ພະທຳມາລາກີ. ຄຳນຳ. ພະທຳມາລາກີໄດ້ຖືກຂຽນຂຶ້ນໃນລະຫວ່າງສະຕະວັດທີ 5 ກ່ອນຄຣິສຕະສັກກະຣາດ, ຄືຫຼັງຈາກພະວິຫານທີ່ນະຄອນເຢຣູຊາເລັມໄດ້ຖືກສ້າງຂຶ້ນໃໝ່. ຄວາມຫ່ວງໃຍອັນສຳຄັນຂອງຜູ້ທຳນວາຍ ແມ່ນຮຽກຮ້ອງບັນດາປະໂລຫິດ ແລະ ປະຊາຊົນໃຫ້ຮື້ຟື້ນຄວາມສັດຊື່ຂອງພວກເຂົາຕໍ່ພັນທະສັນຍາທີ່ມີກັບພະເຈົ້າ. ເປັນການຈະແຈ້ງແລ້ວວ່າ ໃນການດຳເນີນຊີວິດນັ້ນ, ປະຊາຊົນໄດ້ປ່ອຍປະລະເລີຍ ແລະ ບໍ່ສັດຊື່ໃນການນະມັດສະການພະເຈົ້າ. ພວກປະໂລຫິດ ແລະ ປະຊາຊົນຕ່າງກໍສໍ້ໂກງພະເຈົ້າ, ໂດຍບໍ່ໄດ້ຖວາຍສິ່ງທີ່ຕ້ອງຖວາຍແກ່ພະອົງຢ່າງຖືກຕ້ອງ ແລະ ໂດຍບໍ່ໄດ້ດຳເນີນຊີວິດຕາມທີ່ພະອົງສັ່ງສອນ. ແຕ່ອົງພະຜູ້ເປັນເຈົ້າຈະມາຕັດສິນ ແລະ ຊຳລະປະຊາຊົນຂອງພະອົງ, ໂດຍໃຊ້ຜູ້ນຳຂ່າວຂອງພະອົງມາລ່ວງໜ້າເພື່ອຕຽມທາງໄວ້ກ່ອນ ແລະ ເພື່ອປະກາດພັນທະສັນຍາຂອງພະອົງ. ບົດທີ 1 ຂໍ້ທີ 1. ຕໍ່ໄປນີ້ແມ່ນຖ້ອຍຄຳທີ່ພະເຈົ້າຢາເວໄດ້ມອບໃຫ້ມາລາກີບອກປະຊາຊົນອິດສະຣາເອນ. ພະເຈົ້າຢາເວຮັກຊາດອິດສະຣາເອນ. ຂໍ້ທີ 2. ພະເຈົ້າຢາເວກ່າວແກ່ປະຊາຊົນຂອງພະອົງວ່າ, ເຮົາຮັກພວກເຈົ້າຕະຫຼອດມາ. ແຕ່ພວກເຂົາຕອບວ່າ, ພະອົງໄດ້ສຳແດງຄວາມຮັກຂອງພະອົງຕໍ່ພວກຂ້ານ້ອຍຢ່າງໃດ? ພະເຈົ້າຢາເວຕອບວ່າ, ເອຊາວ ແລະ ຢາໂຄບເປັນອ້າຍນ້ອງກັນ, ແຕ່ເຮົາຮັກຢາໂຄບ ແລະ ເຊື້ອສາຍຂອງລາວ. ຂໍ້ທີ 3. ແລະ ເຮົາຊັງເອຊາວ ແລະ ເຊື້ອສາຍຂອງລາວ. ເຮົາໄດ້ເຮັດໃຫ້ເຂດເນີນພູຂອງເອຊາວຖືກທຳລາຍລ້າງຜານ ແລະ ປະໃຫ້ເປັນຖິ່ນອາໄສຂອງສັດປ່າ. ຂໍ້ທີ 4. ຖ້າເຊື້ອສາຍຂອງເອຊາວ, ຊາວເອໂດມເວົ້າວ່າ, ຕົວເມືອງຕ່າງໆຂອງພວກເຮົາໄດ້ຖືກທຳລາຍ, ແຕ່ພວກເຮົາຈະສ້າງເມືອງເຫຼົ່ານັ້ນຂຶ້ນໃໝ່. ແລ້ວພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກໍຈະຕອບຄືນວ່າ, ປ່ອຍໃຫ້ພວກເຂົາສ້າງຂຶ້ນໃໝ່ ແລະ ເຮົາຈະທຳລາຍລົງອີກ. ປະຊາຊົນຈະເອີ້ນມັນວ່າເມືອງເຄາະຮ້າຍ ແລະ ຊົນຊາດທີ່ພະເຈົ້າຢາເວໂກດຮ້າຍຕະຫຼອດໄປ. ຂໍ້ທີ 5. ປະຊາຊົນອິດສະຣາເອນກຳລັງຈະໄດ້ເຫັນສິ່ງນີ້ດ້ວຍຕາຂອງຕົນເອງ ແລະ ພວກເຂົາຈະເວົ້າວ່າ, ພະເຈົ້າຢາເວຍິ່ງໃຫຍ່ແມ່ນແຕ່ນອກເຂດດິນແດນຂອງຊາດອິດສະຣາເອນ. ພະເຈົ້າຢາເວຕຳໜິບັນດາປະໂລຫິດ. ຂໍ້ທີ 6. ພະເຈົ້າຢາເວຊົງລິດອຳນາດຍິ່ງໃຫຍ່ກ່າວຕໍ່ພວກປະໂລຫິດວ່າ, ລູກຍ່ອມໃຫ້ກຽດພໍ່ແມ່ຂອງຕົນ ແລະ ຄົນຮັບໃຊ້ຍ່ອມນັບຖືນາຍຂອງຕົນ. ເຮົາເປັນພໍ່ຂອງພວກເຈົ້າ, ເປັນຫຍັງພວກເຈົ້າຈຶ່ງບໍ່ໃຫ້ກຽດເຮົາ? ເຮົາເປັນເຈົ້ານາຍຂອງພວກເຈົ້າ, ເປັນຫຍັງພວກເຈົ້າຈຶ່ງບໍ່ນັບຖືເຮົາ? ພວກເຈົ້າດູຖູກເຮົາ, ແລະ ຍິ່ງໄປກວ່ານີ້ອີກ, ພວກເຈົ້າຍັງຖາມວ່າ, ພວກຂ້ານ້ອຍໝິ່ນປະໝາດພະນາມຂອງພະອົງຢ່າງໃດ? ຂໍ້ 7. ກໍຢ່າງນີ້ແຫຼະ, ຄືໂດຍນຳເອົາອາຫານທີ່ເປັນມົນທິນມາທີ່ແທ່ນບູຊາຂອງເຮົາ. ແລ້ວພວກເຈົ້າກໍຖາມວ່າ, ພວກຂ້ານ້ອຍໄດ້ຂາດການນັບຖືພະອົງຢ່າງໃດແດ່? ເຮົາຈະບອກໃຫ້ພວກເຈົ້າຮູ້ກໍໄດ້ ຄືໂດຍສະແດງການຍໍ້ຍັນຕໍ່ແທ່ນບູຊາຂອງພະເຈົ້າຢາເວ. ຂໍ້ 8. ເມື່ອພວກເຈົ້ານຳສັດຕາບອດ ຫຼື ສັດເຈັບໂຊ ຫຼື ສັດຂາພິການມາຖວາຍແກ່ເຮົາ, ພວກເຈົ້າຄິດວ່າເປັນການຖືກຕ້ອງແລ້ວບໍ? ຈົ່ງລອງນຳສັດເຊັ່ນນັ້ນໄປໃຫ້ຜູ້ປົກຄອງຂອງພວກເຈົ້າເບິ່ງດູ, ເພິ່ນຈະພໍໃຈນຳພວກເຈົ້າບໍ? ຫຼື ພວກເຈົ້າຈະໄດ້ຮັບຄວາມດີຄວາມຊອບຫຍັງແດ່ຈາກເພິ່ນ? ພະເຈົ້າຢາເວຊົງລິດອຳນາດຍິ່ງໃຫຍ່ກ່າວດັ່ງນັ້ນແຫຼະ. ຂໍ້ 9. ບັດນີ້ ບັນດາປະໂລຫິດເອີຍ, ລອງພາວະນາອະທິຖານຂໍຕໍ່ພະເຈົ້າໃຫ້ກະລຸນາພວກເຮົາເບິ່ງດູ. ພະອົງຈະບໍ່ຕອບຄຳພາວະນາອະທິຖານຂອງພວກເຈົ້າດອກ ແລະ ຄົງຈະເປັນເພາະຄວາມຜິດຂອງພວກເຈົ້າ. ພະເຈົ້າຢາເວຊົງລິດອຳນາດຍິ່ງໃຫຍ່ກ່າວດັ່ງນັ້ນແຫຼະ. ຂໍ້ 10. ເຮົາຢາກໃຫ້ມີຜູ້ໜຶ່ງໃນພວກເຈົ້າອັດປະຕູພະວິຫານໄວ້ ເພື່ອປ້ອງກັນບໍ່ໃຫ້ພວກເຈົ້າເຂົ້າໄປໃຕ້ໄຟຢ່າງບໍ່ມີປະໂຫຍດທີ່ເທິງແທ່ນບູຊາຂອງເຮົາ. ເຮົາບໍ່ພໍໃຈນຳພວກເຈົ້າ. ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວວ່າ, ແລະ ເຮົາຈະບໍ່ຮັບເຄື່ອງບູຊາຂອງພວກເຈົ້າທີ່ນຳມາຖວາຍແກ່ເຮົາ. 11. ນາມຊື່ຂອງເຮົາເປັນທີ່ຍິ່ງໃຫຍ່ໃນທ່າມກາງບັນດາປະຊາຊາດທົ່ວໂລກ, ຈາກທິດຕາເວັນອອກເຖິງທິດຕາເວັນຕົກ. ໃນທຸກທີ່ທຸກບ່ອນມີຄົນເຜົາເຄື່ອງຫອມຖວາຍບູຊານາມຊື່ຂອງເຮົາ ແລະ ໄດ້ນຳເຄື່ອງບູຊາທີ່ບໍລິສຸດມາຖວາຍແກ່ນາມຊື່ຂອງເຮົາ. ເພາະນາມຊື່ຂອງເຮົາເປັນທີ່ຍິ່ງໃຫຍ່ໃນທ່າມກາງບັນດາປະຊາຊາດ. ພະເຈົ້າຢາເວກ່າວດັ່ງນີ້ແຫຼະ. ຂໍ້ 12. ແຕ່ພວກເຈົ້ານັ້ນໝິ່ນປະໝາດເຮົາ ເມື່ອພວກເຈົ້າເວົ້າວ່າ, ແທ່ນບູຊາຂອງເຮົາໜ້າລັງກຽດ, ແລະ ເວລາທີ່ພວກເຈົ້າຖວາຍບູຊາເປັນມົນທິນທີ່ເທິງແທ່ນນັ້ນ. ຂໍ້ 13. ພວກເຈົ້າເວົ້າວ່າ, ຊ່າງອິດເມື່ອຍຕໍ່ການຖວາຍນີ້ແທ້ນໍ, ແລະ ພວກເຈົ້າກໍງຶກດັງຂຶ້ນປະໝາດເຮົາ. ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວດັ່ງນັ້ນແຫຼະ. ແລະ ເມື່ອຖວາຍບູຊາ, ພວກເຈົ້ານຳສັດທີ່ລັກມາ ຫຼື ສັດທີ່ຂາພິການ ຫຼື ສັດທີ່ເຈັບໂຊມາຖວາຍ. ພວກເຈົ້າຄິດວ່າເຮົາຈະຮັບເອົາສິ່ງນັ້ນຫຼື? ພະເຈົ້າຢາເວກ່າວດັ່ງນັ້ນແຫຼະ. ຂໍ້ທີ 14 ຂໍໃຫ້ຄຳສາບແຊ່ງຕົກຖືກຄົນຂີ້ໂກງ ຜູ້ຖວາຍສັດທີ່ໜ້າຂີ້ດຽດແກ່ເຮົາ. ເມື່ອຢູ່ໃນຝູງມີສັດໂຕດີທີ່ຕົນໄດ້ສັນຍາວ່າຈະຖວາຍໃຫ້ແກ່ອົງພະຜູ້ເປັນເຈົ້າ, ດ້ວຍວ່າເຮົາເປັນກະສັດຜູ້ຍິ່ງໃຫຍ່ ແລະ ນາມຊື່ຂອງເຮົາເປັນທີ່ຢຳເກງໃນທ່າມກາງບັນດາປະຊາຊາດ. ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວດັ່ງນັ້ນແຫຼະ. ບົດທີ 2 ຂໍ້ທີ 1 ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວຕໍ່ບັນດາປະໂລຫິດວ່າ, ຄຳສັ່ງນີ້ແມ່ນສຳລັບພວກເຈົ້າ. ຂໍ້ 2 ພວກເຈົ້າຕ້ອງຍ້ອງຍໍໃຫ້ກຽດເຮົາໃນສິ່ງທີ່ພວກເຈົ້າກະທຳ. ຖ້າພວກເຈົ້າບໍ່ຍອມຟັງໃນສິ່ງທີ່ເຮົາກ່າວ, ເຮົາຈະນຳຄຳສາບແຊ່ງມາສູ່ພວກເຈົ້າ. ເຮົາຈະນຳຄຳສາບແຊ່ງມາສູ່ສິ່ງຕ່າງໆທີ່ພວກເຈົ້າໄດ້ຮັບໃນຖານະເປັນປະໂລຫິດ. ຕາມຄວາມເປັນຈິງ, ເຮົາໄດ້ນຳຄຳສາບແຊ່ງນັ້ນມາແລ້ວ, ເພາະວ່າພວກເຈົ້າບໍ່ໄດ້ຍຶດຖືຂໍ້ຄຳສັ່ງຂອງເຮົາຢ່າງແທ້ຈິງ. ຂໍ້ 3 ເຮົາຈະລົງໂທດລູກຂອງພວກເຈົ້າ ແລະ ເອົາໜ້າພວກເຈົ້າຖູໃສ່ຂີ້ສັດທີ່ພວກເຈົ້ານຳມາຖວາຍບູຊານັ້ນ, ແລ້ວພວກເຈົ້າກໍຈະຖືກໂຍນອອກໄປພ້ອມກັບຂີ້ສັດນັ້ນ. ຂໍ້ 4 ແລ້ວພວກເຈົ້າກໍຈະຮູ້ວ່າເຮົາໄດ້ໃຫ້ຄຳສັ່ງນີ້ແກ່ພວກເຈົ້າ, ເພື່ອວ່າພັນທະສັນຍາຂອງເຮົາ ຊຶ່ງໄດ້ເຮັດໄວ້ກັບພວກປະໂລຫິດ ຜູ້ທີ່ເປັນເຊື້ອສາຍຂອງເລວີນັ້ນ ຈະດຳລົງຄົງຢູ່ຕໍ່ໄປ. ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວດັ່ງນັ້ນແຫຼະ. ຂໍ້ 5 ໃນພັນທະສັນຍາຂອງເຮົານັ້ນ, ເຮົາໄດ້ສັນຍາວ່າຈະໃຫ້ຊີວິດ ແລະ ສັນຕິສຸກແກ່ພວກເຂົາ. ອັນນີ້ຄືສິ່ງທີ່ເຮົາໄດ້ມອບໃຫ້ພວກເຂົາ, ເພື່ອວ່າພວກເຂົາຈະໄດ້ເຄົາລົບນັບຖືເຮົາ. ໃນຄາວນັ້ນ, ພວກເຂົາໄດ້ເຄົາລົບນັບຖື ແລະ ຢຳເກງຈົນຕົວສັ່ນຕໍ່ນາມຊື່ຂອງເຮົາ. ຂໍ້ 6 ພວກເຂົາໄດ້ສອນສິ່ງທີ່ຖືກຕ້ອງ ແລະ ບໍ່ໄດ້ສອນສິ່ງທີ່ຜິດ. ພວກເຂົາໄດ້ດຳເນີນຊີວິດທີ່ຮ່ວມເຂົ້າກັບເຮົາຢ່າງສະໜິດ. ພວກເຂົາບໍ່ໄດ້ເຮັດໃນສິ່ງທີ່ຖືກຕ້ອງເທົ່ານັ້ນ, ແຕ່ພວກເຂົາຍັງໄດ້ຊ່ວຍຄົນອື່ນໆຕັ້ງຫຼວງຫຼາຍໃຫ້ເຊົາເຮັດຊົ່ວ. ຂໍ້ 7 ແມ່ນໜ້າທີ່ຂອງປະໂລຫິດທີ່ຈະສັ່ງສອນຄົນອື່ນໃຫ້ຮູ້ຈັກພະເຈົ້າ. ປະຊາຊົນຄວນໄປຫາພວກເຂົາ ເພື່ອຮຽນຮູ້ຄວາມປະສົງຂອງເຮົາ, ເພາະພວກເຂົາເປັນຜູ້ແຈ້ງຂ່າວຂອງພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່. ຂໍ້ 8 ແຕ່ມາບັດນີ້, ບັນດາປະໂລຫິດເອີຍ, ພວກເຈົ້າໄດ້ຫັນໜ້າໜີຈາກທາງອັນຊອບທຳ. ຄຳສັ່ງສອນຂອງພວກເຈົ້າໄດ້ພາໃຫ້ຫຼາຍຄົນເຮັດຜິດ. ພວກເຈົ້າໄດ້ລະເມີດພັນທະສັນຍາທີ່ເຮົາໄດ້ເຮັດໄວ້ກັບພວກເຈົ້າ. ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວດັ່ງນັ້ນແຫຼະ. ຂໍ້ທີ 9 ດັ່ງນັ້ນ, ເຮົາຈຶ່ງຈະເຮັດໃຫ້ປະຊາຊົນອິດສະຣາເອນໝິ່ນປະໝາດພວກເຈົ້າຄືນ, ຍ້ອນພວກເຈົ້າບໍ່ໄດ້ປະຕິບັດຕາມຄວາມປະສົງຂອງເຮົາ, ແລະ ເມື່ອພວກເຈົ້າສັ່ງສອນປະຊາຊົນຂອງເຮົາ, ພວກເຈົ້າກໍບໍ່ໄດ້ປະຕິບັດຕໍ່ທຸກຄົນໃຫ້ສະເໝີພາບກັນ. ປະຊາຊົນອິດສະຣາເອນບໍ່ສັດຊື່ຕໍ່ພະເຈົ້າ. ຂໍ້ທີ 10 ພວກເຮົາທຸກຄົນມີພະບິດາອົງດຽວກັນບໍ່ແມ່ນບໍ? ບໍ່ແມ່ນພະເຈົ້າອົງດຽວກັນບໍທີ່ສ້າງພວກເຮົາທຸກຄົນ? ດ້ວຍເຫດໃດພວກເຮົາຈຶ່ງລະເມີດຄຳສັນຍາທີ່ພວກເຮົາມີຕໍ່ກັນແລະກັນ? ດ້ວຍເຫດໃດພວກເຮົາຈຶ່ງໝິ່ນປະໝາດພັນທະສັນຍາທີ່ພະເຈົ້າໄດ້ເຮັດກັບປູ່ຍ່າຕາຍາຍຂອງພວກເຮົາ? 11 ປະຊາຊົນຢູດາໄດ້ລະເມີດພັນທະສັນຍາທີ່ມີຕໍ່ພະເຈົ້າ ແລະ ໄດ້ເຮັດສິ່ງອັນໜ້າກຽດຊັງໃນນະຄອນເຢຣູຊາເລັມ ແລະ ໃນທົ່ວປະເທດ. ພວກເຂົາໄດ້ເຮັດໃຫ້ພະວິຫານທີ່ພະເຈົ້າຢາເວຮັກນັ້ນເປັນມົນທິນ. ພວກຜູ້ຊາຍໄດ້ແຕ່ງງານກັບພວກແມ່ຍິງທີ່ນັບຖືພະຂອງຊາວຕ່າງຊາດ. 12 ຂໍໃຫ້ພະເຈົ້າຢາເວທຳລາຍລ້າງຜານຜູ້ທີ່ກະທຳເຊັ່ນນັ້ນໃຫ້ໝົດໄປຈາກຊຸມຊົນອິດສະຣາເອນ ແລະ ຢ່າສູ່ອະນຸຍາດໃຫ້ພວກເຂົາເຂົ້າຮ່ວມໃນການຖວາຍບູຊາທີ່ຊົນຊາດຂອງພວກເຮົານຳມາຖວາຍແກ່ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່. ຂໍ້ທີ 13 ມີອີກສິ່ງໜຶ່ງທີ່ພວກເຈົ້າຍັງເຮັດຢູ່. ພວກເຈົ້າຮ້ອງໄຫ້ ແລະ ຄວນຄາງໃສ່ແທ່ນບູຊາຂອງພະເຈົ້າຢາເວ, ຍ້ອນພະອົງບໍ່ຮັບເຄື່ອງຖວາຍບູຊາ ຊຶ່ງພວກເຈົ້ານຳມານັ້ນອີກຕໍ່ໄປ. ຂໍ້ທີ 14 ພວກເຈົ້າຖາມວ່າ, ເປັນຫຍັງພະອົງຈຶ່ງບໍ່ຍອມຮັບເອົາ? ກໍເພາະພະເຈົ້າຢາເວຮູ້ວ່າພວກເຈົ້າໄດ້ລະເມີດຄຳສັນຍາທີ່ໄດ້ເຮັດໄວ້ກັບເມຍຂອງຕົນສະໄໝແຕ່ງງານກັນແຕ່ຍັງໜຸ່ມນັ້ນ. ນາງເປັນຄູ່ຄອງຂອງເຈົ້າ ແລະ ເຈົ້າໄດ້ລະເມີດຄຳສັນຍາທີ່ມີໄວ້ກັບນາງ. ເຖິງແມ່ນວ່າເຈົ້າໄດ້ສັນຍາຢູ່ຊ້ອງໜ້າພະເຈົ້າວ່າຈະສັດຊື່ຕໍ່ນາງກໍດີ. ຂໍ້ 15 ພະເຈົ້າບໍ່ໄດ້ເຮັດໃຫ້ເຈົ້າມີເນື້ອກາຍ ແລະ ມີຈິດໃຈເປັນອັນໜຶ່ງອັນດຽວກັນກັບນາງບໍ? ຄວາມປະສົງຂອງພະອົງກ່ຽວກັບເລື່ອງນີ້ແມ່ນຫຍັງ? ກໍເພື່ອຢາກໃຫ້ພວກເຈົ້ານັ້ນມີລູກທີ່ເປັນປະຊາຊົນຂອງພະເຈົ້າຢ່າງແທ້ຈິງ. ດັ່ງນັ້ນ, ຈົ່ງໃຫ້ແນ່ໃຈວ່າຜູ້ໃດຜູ້ໜຶ່ງໃນພວກເຈົ້າບໍ່ໄດ້ລະເມີດຄຳສັນຍາທີ່ມີຕໍ່ເມຍຂອງຕົນ. ຂໍ້ທີ 16 ພະເຈົ້າຢາເວ ພະເຈົ້າຂອງຊາດອິດສະຣາເອນກ່າວວ່າ, ເຮົາກຽດຊັງການຢ່າຮ້າງ. ເຮົາກຽດຊັງເມື່ອຜູ້ໃດຜູ້ໜຶ່ງໃນພວກເຈົ້າເຮັດຮຸນແຮງເຊັ່ນນັ້ນຕໍ່ເມຍຂອງຕົນ. ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວດັ່ງນັ້ນແຫຼະ. ຈົ່ງແນ່ໃຈວ່າພວກເຈົ້າບໍ່ໄດ້ລະເມີດຄຳສັນຍາທີ່ວ່າຈະສັດຊື່ຕໍ່ເມຍຂອງຕົນ. ວັນຕັດສິນໃກ້ເຂົ້າມາແລ້ວ. ຂໍ້ທີ 17. ພວກເຈົ້າໄດ້ເຮັດໃຫ້ພະເຈົ້າຢາເວເບື່ອໜ່າຍຄຳເວົ້າຂອງພວກເຈົ້າ. ແຕ່ພວກເຈົ້າຊ້ຳຖາມວ່າ, ພວກເຮົາໄດ້ເຮັດໃຫ້ພະອົງເບື່ອໜ່າຍຢ່າງໃດ? ກໍໂດຍເວົ້າວ່າ, ພະເຈົ້າຢາເວຖືວ່າທຸກຄົນທີ່ເຮັດຊົ່ວລ້ວນແຕ່ເປັນຄົນດີ, ພະອົງກໍເຫັນດີນຳພວກເຂົາ. ຫຼືໂດຍຖາມວ່າ, ພະເຈົ້າອົງຊົງຕັດສິນນັ້ນຢູ່ໃສ? ບົດທີ 3 ຂໍ້ທີ 1. ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ຕອບວ່າ, ເຮົາຈະໃຊ້ຜູ້ແຈ້ງຂ່າວຂອງເຮົາໄປຕຽມທາງໄວ້ສຳລັບເຮົາ. ແລ້ວອົງພະຜູ້ເປັນເຈົ້າ ຜູ້ທີ່ພວກເຈົ້າກຳລັງຊອກຫານັ້ນ ກໍຈະມາທີ່ພະວິຫານໃນທັນໃດ. ຜູ້ແຈ້ງຂ່າວທີ່ພວກເຈົ້າຢາກເຫັນນັ້ນຈະມາ ແລະ ປະກາດພັນທະສັນຍາຂອງເຮົາ. ຂໍ້ 2. ແຕ່ຜູ້ໃດແດ່ຈະສາມາດທົນຕໍ່ວັນທີ່ພະອົງສະເດັດມານັ້ນໄດ້? ຜູ້ໃດແດ່ຈະສາມາດມີຊີວິດລອດຢູ່ໄດ້ເມື່ອພະອົງມາປາກົດ? ພະອົງຈະເປັນດັ່ງສະບູທີ່ມີກຳລັງແຮງ ແລະ ເປັນດັ່ງໄຟທີ່ຫຼອມໂລຫະ. ຂໍ້ທີ 3. ພະອົງຈະມາຕັດສິນເໝືອນດັ່ງຄົນທີ່ຫຼອມເງິນ ແລະ ຊຳລະມັນໃຫ້ບໍລິສຸດ. ຊ່າງໂລຫະຫຼອມເງິນ ແລະ ຄຳສັນໃດ, ຜູ້ແຈ້ງຂ່າວຂອງອົງພະຜູ້ເປັນເຈົ້າກໍຈະຊຳລະບັນດາປະໂລຫິດໃຫ້ບໍລິສຸດສັນນັ້ນ, ເພື່ອວ່າພວກເຂົາຈະໄດ້ນຳເຄື່ອງບູຊາຊະນິດທີ່ຖືກຕ້ອງມາຖວາຍແກ່ພະເຈົ້າຢາເວ. ຂໍ້ 4. ແລ້ວເຄື່ອງຖວາຍບູຊາທີ່ປະຊາຊົນຢູດາ ແລະ ເຢຣູຊາເລັມນຳມາຖວາຍແກ່ພະເຈົ້າຢາເວນັ້ນ ກໍຈະເປັນທີ່ພໍໃຈພະອົງ, ດັ່ງເຄື່ອງບູຊາຂອງພວກເຂົາທີ່ເຄີຍເປັນມາແຕ່ຄາວກ່ອນ. ຂໍ້ 5. ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວວ່າ, ເຮົາຈະມາປາກົດຢູ່ທ່າມກາງພວກເຈົ້າເພື່ອຕັດສິນ, ແລະ ເຮົາຈະເປັນພະຍານຕໍ່ສູ້ພວກທີ່ລົງມືຝຶກເວດມົນຄາຖາ, ຕໍ່ສູ້ພວກທີ່ຫຼິ້ນຊູ້ສູ່ຜົວເມຍ, ຕໍ່ສູ້ພວກທີ່ເປັນພະຍານບໍ່ຈິງ, ຕໍ່ສູ້ພວກທີ່ສໍ້ໂກງຄ່າແຮງງານຂອງລູກຈ້າງ, ຕໍ່ສູ້ພວກທີ່ເອົາປຽບແມ່ໝ້າຍ, ເດັກກຳພ້າ ແລະ ຄົນຕ່າງດ້າວ, ຄືຕໍ່ສູ້ທຸກຄົນທີ່ບໍ່ຢຳເກງເຮົາ. ການຖວາຍໜຶ່ງສ່ວນສິບ. ຂໍ້ທີ 6. ເຮົາແມ່ນພະເຈົ້າຢາເວ ແລະ ເຮົາບໍ່ປ່ຽນແປງ. ສ່ວນພວກເຈົ້າເຊື້ອສາຍຂອງຢາໂຄບ ຍັງບໍ່ສູນສິ້ນໄປໝົດເທື່ອນໍ? ຂໍ້ 7. ພວກເຈົ້າໄດ້ຫັນໜີຈາກກົດບັນຍັດທັງຫຼາຍຂອງເຮົາ ແລະ ບໍ່ໄດ້ປະຕິບັດຕາມກົດບັນຍັດນັ້ນ ເໝືອນດັ່ງປູ່ຍ່າຕາຍາຍຂອງພວກເຈົ້າ. ຈົ່ງກັບຄືນມາຫາເຮົາເຖີນ ແລະ ເຮົາຈະກັບຄືນໄປຫາພວກເຈົ້າ. ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວດັ່ງນັ້ນແຫຼະ. ແຕ່ພວກເຈົ້າຊ້ຳພັດຖາມວ່າ, ພວກຂ້ານ້ອຍຕ້ອງເຮັດຢ່າງໃດຈຶ່ງຈະກັບຄືນໄປຫາພະອົງໄດ້? ຂໍ້ທີ 8. ເຮົາຂໍຖາມພວກເຈົ້າວ່າ, ເປັນການຖືກຕ້ອງບໍທີ່ມະນຸດສໍ້ໂກງພະເຈົ້າ? ແນ່ນອນ, ບໍ່ເປັນການຖືກຕ້ອງ, ແຕ່ພວກເຈົ້າຕ່າງກໍສໍ້ໂກງເຮົາ. ພວກເຈົ້າຖາມວ່າ, ສໍ້ໂກງຢ່າງໃດ? ກໍສໍ້ໂກງໃນເລື່ອງໜຶ່ງສ່ວນສິບ ແລະ ເຄື່ອງຖວາຍຕ່າງໆນັ້ນແຫຼະ. ຂໍ້ 9. ຄຳສາບແຊ່ງຈະຕົກຖືກພວກເຈົ້າທັງໝົດ, ກໍເພາະວ່າຄົນທັງຊາດສໍ້ໂກງເຮົາ. ຂໍ້ 10. ຈົ່ງນຳໜຶ່ງສ່ວນສິບເຕັມຈຳນວນມາທີ່ວິຫານຂອງເຮົາ, ເພື່ອວ່າໃນທີ່ນັ້ນຈະມີອາຫານຢ່າງເຕັມບໍລິບູນ. ຈົ່ງລອງເຮັດຢ່າງນັ້ນກັບເຮົາເບິ່ງ, ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວວ່າ, ແລະ ພວກເຈົ້າຈະເຫັນວ່າເຮົາຈະໄຂປະຕູສະຫວັນ ແລະ ຖອກເທພະພອນນານາຊະນິດ ຈົນບໍ່ມີຫ້ອງໃສ່ໄວ້ໃນເຮືອນຂອງພວກເຈົ້າ. 11. ເຮົາຈະບໍ່ປ່ອຍໃຫ້ຝູງແມງໄມ້ມາທຳລາຍຜົນລະປູກຂອງພວກເຈົ້າ, ແລະ ຕົ້ນອະງຸ່ນຂອງພວກເຈົ້າກໍຈະມີໝາກຫຼາຍ. ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວດັ່ງນີ້ແຫຼະ. ຂໍ້ 12. ແລ້ວປະຊາຊົນທຸກຊາດກໍຈະເອີ້ນພວກເຈົ້າວ່າ ຜູ້ມີຄວາມສຸກ, ເພາະດິນແດນຂອງພວກເຈົ້າຈະເປັນທີ່ຢູ່ອາໄສຢ່າງຜາສຸກ. ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວດັ່ງນັ້ນແຫຼະ. ພະເຈົ້າສັນຍາວ່າຈະຊົງເມດຕາ. ຂໍ້ທີ 13. ພະເຈົ້າຢາເວກ່າວວ່າ, ພວກເຈົ້າໄດ້ເວົ້າໃສ່ຮ້າຍເຮົາ, ແຕ່ພວກເຈົ້າຊ້ຳຖາມວ່າ, ພວກຂ້ານ້ອຍໄດ້ເວົ້າໃສ່ຮ້າຍຫຍັງແດ່ແກ່ພະອົງ? ຂໍ້ທີ 14. ພວກເຈົ້າໄດ້ເວົ້າວ່າ, ຮັບໃຊ້ພະເຈົ້ານັ້ນໄຮ້ປະໂຫຍດ, ມີປະໂຫຍດຫຍັງທີ່ປະຕິບັດຕາມສິ່ງທີ່ພະອົງບອກ? ຫຼື ພະຍາຍາມສະແດງຕໍ່ໜ້າພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ວ່າ ພວກເຮົາເສຍໃຈຕໍ່ສິ່ງທີ່ພວກເຮົາໄດ້ເຮັດມາ. ຂໍ້ທີ 15. ຕາມທີ່ພວກເຮົາເຫັນແລ້ວ, ຄົນຈອງຫອງແມ່ນຄົນພວກໜຶ່ງທີ່ມີຄວາມສຸກ. ຄົນຊົ່ວບໍ່ແມ່ນຮັ່ງມີເທົ່ານັ້ນ, ແຕ່ພວກເຂົາຍັງທົດລອງພະເຈົ້າດ້ວຍການເຮັດຊົ່ວ ແລະ ພວກເຂົາກໍບໍ່ໄດ້ຮັບໂທດຫຍັງເລີຍ. ຂໍ້ທີ 16. ແລ້ວຄົນຢຳເກງພະເຈົ້າຢາເວກໍໄດ້ເວົ້າຕໍ່ກັນແລະກັນ. ພະເຈົ້າຢາເວກໍໄດ້ຍິນ ແລະ ໄດ້ຟັງສິ່ງທີ່ພວກເຂົາໄດ້ເວົ້ານັ້ນ. ຊ່ອງໜ້າຂອງພະອົງມີໜັງສືເຫຼັ້ມໜຶ່ງ ຊຶ່ງບັນທຶກຊື່ຄົນທີ່ຢຳເກງພະເຈົ້າຢາເວ ແລະ ເຄົາລົບນັບຖືພະນາມຂອງພະອົງ. ຂໍ້ 17 ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວວ່າ, ພວກເຂົາຈະເປັນປະຊາຊົນຂອງເຮົາໃນມື້ທີ່ເຮົາດຳເນີນການນັ້ນ. ພວກເຂົາຈະເປັນກຳມະສິດຂອງເຮົາແທ້ໆ. ເຮົາຈະເມດຕາພວກເຂົາດັ່ງພໍ່ເມດຕາລູກຜູ້ທີ່ຮັບໃຊ້ຕົນ. ຂໍ້ 18 ອີກເທື່ອໜຶ່ງ, ປະຊາຊົນຂອງເຮົາຈະເຫັນຄວາມແຕກຕ່າງລະຫວ່າງສິ່ງທີ່ເກີດຂຶ້ນຕໍ່ຄົນຊອບທຳ ແລະ ຄົນອະທຳ, ແລະ ລະຫວ່າງສິ່ງທີ່ເກີດຂຶ້ນຕໍ່ຜູ້ທີ່ຮັບໃຊ້ພະເຈົ້າ ແລະ ຕໍ່ຜູ້ທີ່ບໍ່ຮັບໃຊ້ພະອົງ. ບົດທີ 4 ວັນຂອງອົງພະຜູ້ເປັນເຈົ້າກຳລັງມາ. ຂໍ້ທີ 1 ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວວ່າ, ວັນນັ້ນກຳລັງມາເຖິງ, ຄືມື້ທີ່ຄົນຈອງຫອງ ແລະ ຄົນຊົ່ວທຸກຄົນຈະຖືກໄຟເຜົາດັ່ງເຟືອງ. ໃນວັນນັ້ນພວກເຂົາຈະຖືກໄຟເຜົາ ແລະ ຈະບໍ່ມີຫຍັງເຫຼືອຢູ່ເລີຍ. ຂໍ້ 2 ແຕ່ສຳລັບພວກທີ່ຢຳເກງນາມຂອງເຮົາ, ເຮົາຈະນຳຄວາມພົ້ນມາໃຫ້ພວກເຂົາ ດ້ວຍອານຸພາບອັນຮຸ່ງເຮືອງຂອງເຮົາ, ດັ່ງດວງຕາເວັນຂຶ້ນ, ແລະ ຈະນຳເອົາການປິ່ນປົວມາສູ່ພວກເຂົາ ດັ່ງແສງດວງອາທິດ. ພວກເຈົ້າຈະເປັນອິດສະຫຼະເສລີ ແລະ ມີຄວາມສຸກ ດັ່ງລູກງົວທີ່ອອກມາຈາກຄອກ. ຂໍ້ 3 ໃນມື້ທີ່ເຮົາດຳເນີນການນັ້ນ, ພວກເຈົ້າຈະຊະນະຄົນຊົ່ວຊ້າອະທຳ ແລະ ພວກເຂົາຈະເປັນດັ່ງຂີ້ຝຸ່ນຢູ່ໃຕ້ພື້ນຕີນຂອງພວກເຈົ້າ. ພະເຈົ້າຢາເວອົງຊົງລິດອຳນາດຍິ່ງໃຫຍ່ກ່າວດັ່ງນັ້ນແຫຼະ. ຂໍ້ 4 ຈົ່ງຈົດຈຳກົດບັນຍັດຕ່າງໆຂອງໂມເຊຄົນຮັບໃຊ້ຂອງເຮົາ, ຄືກົດບັນຍັດທັງຫຼາຍ ແລະ ຂໍ້ຄຳສັ່ງຕ່າງໆ ຊຶ່ງເຮົາໄດ້ມອບໃຫ້ລາວທີ່ເທິງພູເຂົາຊີນາຍ, ເພື່ອໃຫ້ປະຊາຊົນອິດສະຣາເອນທຸກຄົນປະຕິບັດຕາມ. ຂໍ້ທີ 5 ແຕ່ກ່ອນວັນອັນຍິ່ງໃຫຍ່ ແລະ ວັນອັນໜ້າຢ້ານຂອງພະເຈົ້າຢາເວຈະມາເຖິງ, ເຮົາຈະໃຊ້ເອລີຢາຜູ້ທຳນວາຍຂອງເຮົາມາ. ຂໍ້ 6 ລາວຈະນຳພໍ່ກັບລູກມາພົບກັນອີກ. ບໍ່ດັ່ງນັ້ນ, ເຮົາຈະມາ ແລະ ທຳລາຍປະເທດຂອງພວກເຈົ້າ.